ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິເອົາບັນຍາກາດການດູດຄອງໄສ້ໄກ່ມາໃຫ້ເບິ່ງເນາະ. ໂຕນີ້ເປັນຄອງນ້ອຍເດີ ສ່ວນຄອງໃຫຍ່ມັນຍັງບໍ່ໄດ້ດູດເນາະ ເພາະວ່ານ້ຳຍັງຫຼາຍຢູ່. ແລ້ວເຮົາຈະຄັດປາທີ່ວ່າໂຕນ້ອຍເນາະ ໄປໃສ່ຄອງໃຫຍ່ເນາະ. ຄອງນີ້ແມ່ນລ້ຽງສະເພາະປາດຸກກັບປາເຂັງເດີ. ພວກເຮົາຕຶກກິນຫຼາຍຮອບແລ້ວ ກໍເລີຍວ່າເຫັນນ້ຳມັນບົກແດ່ ຢາກອະນາໄມຄອງແດ່ ກໍເລີຍວ່າຕັດສິນໃຈເປັ່ງນ້ຳອອກເນາະ ແລ້ວກໍຕັກປາທີ່ເຫຼືອຂຶ້ນມາເນາະ. ກະຖືວ່າໄດ້ຫຼາຍເຕີບເນາະທຸກຄົນ ເຫັນບໍ່? ໄດ້ຫຼາຍເຕີບ. ເຮົາຈະມາລ້າງເນາະ ລ້າງອອກກະປາມີແຕ່ໂຕງາມໆໃສໆເລີຍທຸກຄົນ ມີປາເຂັງແລ້ວກໍປາດຸກເນາະ. ນີ້ແມ່ປຸ້ຍຈະພາກັນມາຄັດເກດເນາະ ຄັນປາໂຕໃດມັນນ້ອຍເນາະ ເຮົາກໍຈະເອົາໄປປ່ອຍໃສ່ໜອງໃຫຍ່ເນາະ ແລ້ວໂຕໃດທີ່ມັນໃຫຍ່ແລ້ວ ເຮົາກໍມາກິນເນາະທຸກຄົນ ກິນແດ່ ຢາຍຄົນແຖວສວນແດ່ເນາະ. ເພາະວ່າຄັນຊິກິນແຕ່ພວກເຮົາກໍຄືຊິກິນບໍ່ເບິດເນາະ ກໍເລີຍວ່າຢາຍຄົນແຖວສວນໄປນຳເນາະ. ມື້ນີ້ເຮົາຊິມາແບ່ງໜ້າທີ່ກັນເນາະ ເຈ້ປູເພິ່ນກໍຊິເປັນຄົນແກງໜໍ່ໄມ້ເນາະ ເພິ່ນກຳລັງເອົາກະດູກລົງໝໍ້ເນາະ ສ່ວນແມ່ປຸ້ຍກໍຊິມາຕຳແຈ່ວ ສ່ວນແມ່ຂອງແມ່ປຸ້ຍເນາະ ແມ່ເຖົ້າເພິ່ນກໍເປັນຄົນປີ້ງປາເນາະ. ພາກັນເຮັດໄປນຳ ແລ້ວກໍຊົມສວນຜັກໄປນຳ ເພາະວ່າຊ່ວງນີ້ຜັກກຳລັງງາມເນາະ. ເດ ເພິ່ນເອົາເຫັດລົງແລ້ວເນາະ ໝໍ້ແກງໜໍ່ໄມ້ພວກເຮົາ ມີໝາກເຜັດຫຼໍນຳເດີ. ເຫັນບໍ່ທຸກຄົນ ເລີ່ມມີສີສັນ ຊິເປັນຕາແຊບແລ້ວ ຂະໜາດຍັງແກງບໍ່ແລ້ວເນາະ. ອັນນີ້ເປັນແຈ່ວທີ່ແມ່ປຸ້ຍຕຳເນາະ ເປັນແຈ່ວໃບຜັກບົ່ວ ຕຳໄວ້ກິນກັບປີ້ງປາເຂັງ. ຕໍ່ໄປກໍເຈ້ປູເພິ່ນກໍຊິກຽມຊິປົງເນາະ ເພິ່ນຈະເອົາຜັກລົງເນາະ ມີຜັກຂ່າ ຍອດໝາກອຶ ຜັກເຮົານີ້ກໍເກັບໃນສວນເດີທຸກຄົນເດີ ທຸກຢ່າງແບບວ່າຈາກສວນເບິດເນາະ ນອກຈາກເຫັດເນາະ. ນີ້ແກງໃກ້ຈະແລ້ວແລ້ວ ເບິ່ງເພິ່ນຄົນກໍຮູ້ແລ້ວວ່າຊິເປັນຕາແຊບ ເພິ່ນວ່າຄືຊິຈາງ ເພິ່ນກໍເລີຍບອກແມ່ວ່າເອົາເກືອລົງມາໃສ່ແດ່ເນາະ. ນີ້ປີ້ງປາເຮົາກໍພ້ອມແລ້ວນະທຸກຄົນ ແກງໜໍ່ໄມ້ກໍພ້ອມແລ້ວເນາະ ແລ້ວເຮົາຈະປົງເລີຍເດີ ປົງແລ້ວເຮົາຈະມາຕັກແກງໜໍ່ໄມ້ໃສ່ຖ້ວຍໃຫຍ່ໆແບບນີ້ແຫຼະເນາະ. ພວກເຮົາຈະເຮັດແບບວ່າຖ້ວຍໃຫຍ່ໆ ແລ້ວກິນນຳກັນຫຼາຍໆຄົນຫັ້ນນະ ມັນຈຶ່ງບໍ່ໄດ້ຕັກຫຼາຍເທື່ອ. ຂີ້ຄ້ານມາຕັກກໍວ່າແມ່ນເນາະ ແຕ່ຮູ້ສຶກວ່າເຮັດຖ້ວຍໃຫຍ່ໆ ກິນນຳກັນຫຼາຍໆຄົນແບບນີ້ມັນຈະແຊບ ແບບຍາດກັນກິນຫັ້ນນະເນາະ. ນີ້ເຫັນບໍ່ທຸກຄົນ ເປັນຕາແຊບບໍ່ ແກງໜໍ່ໄມ້ແມ່ປຸ. ນີ້ ອັນນີ້ກໍປີ້ງປາເຂັງເນາະ ອັນນີ້ໂຕໃຫຍ່ໆທຸກຄົນ ໄຂ່ເດີ ປາເຂັງນີ້ໄຂ່. ນີ້ແຈ່ວໂຕແມ່ປຸ້ຍຕຳເນາະ ນີ້ເປັນຕາແຊບບໍ່? ສ່ວນແມ່ປຸ້ຍນອກຈາກເຮັດໜ້າທີ່ຕຳແຈ່ວແລ້ວ ແມ່ປຸ້ຍກໍຈະຕຳໝາກຫຸ່ງເດີທຸກຄົນ. ໝາກຫຸ່ງກໍເປັນໝາກຫຸ່ງຢູ່ໃນສວນເນາະ ເບິ່ງແດ່ ໝາກຫຸ່ງອັນຕົ້ນທີ່ແມ່ປຸ້ຍມັກຖ່າຍລົງຫັ້ນເນາະ ຕົ້ນດົກໆຫັ້ນແຫຼະເນາະທຸກຄົນ. ເວລາຕຳແລ້ວເປັນນ້ຳຫຼາຍໆແບບນີ້ ຮູ້ສຶກວ່າເວລາຕຳແລ້ວມັນແຊບເນາະ. ອັນນີ້ປາເຂັງເດີ ເອົາໄຂ່ມາໃຫ້ເບິ່ງ ໄຂ່ເນັ້ນໆເລີຍທຸກຄົນ. ຂອບໃຈທຸກຄົນເດີທີ່ເບິ່ງຈົນຈົບ. ບາຍບາຍ ແມ່ປຸ້ຍຂໍຕົວກ່ອນເດີ.